ເຂົ້າຊຸມມາຫຼາຍໆ ແຕ່ວ່າມາສອງຖ້ວຍກໍພໍແລ້ວ ມາຮອດສາມສີ່ຖ້ວຍ ບັດມັນເຫຼືອ ບັດເອົາເມືອໃຫ້ໝາກິນເລີຍ ເລີຍບໍ່ເວົ້າ ມັນເປັນມັນເອງບາດນີ້ ເອົ້າ ມັນເບິດນະຕິ ມັນເບິດບາດ ບາດນີ້ມີ ຂ້ອຍກິນຫໍ່ໜຶ່ງ ເພິ່ນເອົາສອງ ຢາກຍາມໃດໄດ້ກິນ ກິນໄດ້ແລ້ວໄປ ບອກຂ້ອຍວ່ານີ້ແຫຼະ ມັນກໍຊິບໍ່ໃຫ້ຢູ່ ຂ້ອຍບອກເລີຍ ເຂົ້າຊື້ມາໃຫ້ ອັນ ບາດນີ້ນະ ບ່າວບອດລາວຊື້ມາແລ້ວເນາະ ມື້ເຊົ້ານີ້ຂ້ອຍເຫັນຢູ່ ໂດຍ ເຊື່ອງໄວ້ ຂ້ອຍເຊື່ອງ ຂ້ອຍວ່າ ເຈົ້າເຊື່ອງໄວ້ ຂ້ອຍເຊື່ອງໄວ້ ມາແລ້ວມັນຖາມ ບໍ່ມີເຂົ້າກິນ ຫາກິນໃຜກິນມັນຊະ ເທົ່ານັ້ນແຫຼະ ບໍ່ມີເຂົ້າກິນຊິຢູ່ ທັກທາຍສະບາຍດີເດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ໝົດສູ່ໝ່ອງສູ່ບ່ອນ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ແລະກະຕ່າງປະເທດ ພີ່ນ້ອງ. ມື້ນີ້ບ່າວໂອລິມາຫາທ່ານໝໍພີ່ນ້ອງເນາະ ກະຄືບ່າວໂອລິມີຂ່າວດີທີ່ມາແຈ້ງລາວໜ້ອຍໜຶ່ງພີ່ນ້ອງເນາະ ກະຄືບ່າວໂອລິໄດ້ເງິນນຳແມ່ໃຈດີເພິ່ນມາຊື້ແນວກິນໃຫ້ທ່ານໝໍພີ່ນ້ອງເນາະ. ທີແລກກະວ່າຊິຊື້ເອົາເຂົ້າພ້ອມຈັກສອບໜຶ່ງ ແຕ່ວ່າຕອນນີ້ກະເລີຍບໍ່ໄດ້ຊື້ແລ້ວ ເພາະວ່າທາງບ່າວບອດເພິ່ນຊື້ແລ້ວສອບໜຶ່ງ ກິນຜູ້ດຽວພີ່ນ້ອງເນາະ ຊື້ ເລີຍປ່ຽນມາຊື້ແນວກິນວ່າຊັ້ນຊະ. ຄັນຊື້ເຂົ້ານີ້ ເວົ້າຄວາມຊື່ເດີພີ່ນ້ອງ ຄັນຊື້ເຂົ້ານີ້ ຊື້ມາຫຼາຍມັນກະບູດກະເນົ່າ ມັນເຂົ້າສານພີ່ນ້ອງເນາະ. ມີແຕ່ວ່າບ່າວໂອລິຊິຊື້ແນວກິນມາປະໄວ້ໃຫ້ລາວ ເປັນປາບໍ່ ປາດຸກປາຫຍັງຫັ້ນນະພີ່ນ້ອງເນາະ. ແລ້ວກະເງິນກະຊິເອົາໃຫ້ລາວໃສ່ມືລາວໄວ້ແດ່ຈັກເລັກຈັກນ້ອຍ ພໍໃຫ້ລາວໄປຊື້ກິນນ້ຳສົ້ມນ້ຳຫວານ. ແນວກິນຊິຊື້ມາໃຫ້ກະມີໄຂ່ມີປາແຫຼະພີ່ນ້ອງເນາະ ໄຂ່ກະກິນໄດ້ຢູ່ດອກເນາະພີ່ນ້ອງເນາະ. ມື້ນີ້ມາແຈ້ງຂ່າວດີລາວກ່ອນນີ້ພີ່ນ້ອງເນາະ ດຽວ ເພາະວ່າເຮົາບໍ່ໝັ້ນໃຈວ່າລາວຊິຢູ່ເຮືອນຫຼືບໍ່ນະ ເຮົາກະເລີຍບໍ່ໄດ້ຊື້ມາພີ່ນ້ອງເອີຍເນາະ. ລາວກະຢູ່ເຮືອນຢູ່ມື້ນີ້ ເດີ ສະບາຍດີທ່ານໝໍ. ສະບາຍດີ. ເປັນໃດນີ້ ຄືຢູ່ເຮືອນມື້ນີ້? ຢູ່ເຮືອນ. ບໍ່ໄດ້ໄປໃສ? ບໍ່ໄດ້ໄປໃສ ເອົາຜ້າເອົາຫຍັງອອກຕາກ. ເອົາຜ້າອອກຕາກມັນແດດ. ຍາມມານັ່ງທາງພີ້ນະນີ້ ທາງພີ້. ເອົ້າ ຫາຍໄປແລ້ວຜູ້ນີ້ ລູກນ້ອງເຈົ້ານີ້. ບໍ່ເຫັນແລ້ວໃດ ໜີລະ. ຈັກໄປທາງໃດແຕ່ວານນີ້ພຸ້ນ. ບໍ່ເຫັນແຕ່ວານ. ຄືນນີ້ເພິ່ນມາ ມາໂດດໄປອີກ ກໍບໍ່ໄດ້ເວົ້າໄດ້ວ່າເພິ່ນໃດດອກ ຢ່າເພິ່ນ ໜີໄປອີກລະ. ເພິ່ນບໍ່ໄດ້ລະຫວາ ໄປ ບໍ່ມີເຂົ້າກິນບໍ່ ຈັ່ງໜີທຳອິດນະ? ຊິແມ່ນ ບໍ່ມີເຂົ້າກິນແລ້ວ ກໍມັນໜີເອງມັນ. ຕັ້ງມາຢູ່ຊື່ໆເນາະ ຟັງວ່າ. ໂດຍ ມາຢູ່ກິນເຂົ້າແລ້ວ ລາວໄປລ້ຽງງົວ. ງົວໃຜລະ ງົວນະ? ງົວລາວລະຫວາ. ເດີໆ ບໍ່ຢາກເວົ້າຫຼາຍ ຂ້ອຍກໍໄດ້ເວົ້າ. ຂ້ອຍຖາມອີ່ຫຼີໃດ໋ ລາວມາຢູ່ນຳເຈົ້ານີ້ ລາວມາອາໄສກິນນຳເຈົ້ານີ້ ເຈົ້າບໍ່ໄປຂໍເຂົ້າວັດມາໃຫ້ລາວກິນ? ໂດຍ. ບໍ່ຖືກໄດ໋ແບບນະ ຄົນພິການຂໍເຂົ້າມາໃຫ້ຄົນແຂງແຮງກິນ. ບາດນີ້ເພິ່ນໃຫ້ມັນເຫຼືອແລ້ວເອົາມາກິນ ກິນແລ້ວກໍເພິ່ນກິນນຳ. ເພິ່ນກິນນຳ. ກິນນຳກໍກິນ. ເພິ່ນຖາມບໍ່ເຊົ້ານີ້? ຖາມ. ຖາມໄປໄດ້. ເພິ່ນວ່າກິນຫຍັງເຊົ້ານີ້ ບໍ່ມີແນວກິນແລ້ວ ວ່າຂ້ອຍຫາບໍ່ໄດ້. ແລ້ວພໍ່ເລີຍເອີ້ນມານີ້ ມານີ້ ແລ້ວລົງໄປ ລົງໄປແລ້ວຂຶ້ນມາ ເພິ່ນວ່າ ກິນແລ້ວບໍ່ເຂົ້າ ກິນແລ້ວ ກິນຫຍັງ ໂອ້ຍ ກິນປາທູກັບທອດໄຂ່ ຄືບໍ່ຂຶ້ນມາ ຂ້ອຍຖືບໍ່ໄດ້ ແລ້ວພໍ່ຊິທອນວ່າ ກິນແລ້ວລະເມືອ ລາວວ່າ ກິນແລ້ວລະເມືອ ລາວວ່າ. ບໍ່ມາກໍຢ່າ ບໍ່ວ່າ. ບໍ່ຈະເມືອໄດ໋ ລາວວ່າ. ເອົາຕົງໆເດີ ຂ້ອຍມາແຕ່ລະເທື່ອນະ ມີມື້ນີ້ແຫຼະລາວບໍ່ຢູ່ ລຸງຄຳໄສ. ໂດຍ ລາວນອນຢູ່ ນອນກວ່າຮອດເຈົ້າອີກ. ນອນກິນເລີຍ ນອນກິນ ກິນແລ້ວລະໄປ ກິນແລ້ວລະໄປ ແບບນີ້ແຫຼະ. ບາງເທື່ອກະໂພດ ຄັນເຮົາບອກວ່າ ປັດເຮືອນປັດຊານແດ່ເດີ ເກັບຖິ້ມແດ່ເດີນີ້ ບໍ່ເຮັດຊະໃດ ບໍ່ເຮັດ ບອກກໍບໍ່ເຮັດ ບອກກໍບໍ່ເຮັດ ບອກກໍບໍ່ເຮັດ. ບໍ່ແມ່ນວ່າເຮົາໃຊ້ບອກຜູ້ໃຫຍ່ ເຮົາຢາກບອກໃຫ້ມັນສະອາດສະອ້ານ ເວລາເຮົາມາຖ່າຍ ເພິ່ນຈັ່ງ ໂດຍ ຢາກຊ່ອຍ ນອນຢ່າງດຽວ. ຫ້ອງນ້ຳນີ້ນະ ໃຫ້ເອົາແຟັບໃສ່ແດ່ ເວົ້າປາກບໍ່ຕີງ ເວົ້າກິນເຂົ້າແລ້ວໄປ. ກິນເຂົ້າເຈົ້າ ອັນ ໄປຂໍມານະ. ໂດຍ ເດິກດື່ນກໍກິນ ຢາກບໍ່ເວົ້າ. ຫວ່າງເພິ່ນເອົາເຂົ້າຫວ່າງຫັ້ນ ຊິເລົ່າສູ່ຟັງໄດ້ນີ້ເນາະ ເລົ່າແລ້ວເນາະ. ແມ່ນ. ເລົ່າວ່າເຂົ້າຊຸມມາຫຼາຍໆ ແຕ່ວ່າມາສອງຖ້ວຍກໍພໍແລ້ວ ມາຮອດສາມສີ່ຖ້ວຍ ບັດມັນເຫຼືອ ບັດເອົາເມືອໃຫ້ໝາກິນເລີຍ ເລີຍບໍ່ເວົ້າ ມັນເປັນມັນເອງບາດນີ້ ເອົ້າ ມັນເບິດນະຕິ ມັນເບິດບາດ ບາດນີ້ມີ ຂ້ອຍກິນຫໍ່ໜຶ່ງ ເພິ່ນເອົາສອງ ຢາກຍາມໃດໄດ້ກິນ ກິນໄດ້ແລ້ວໄປ ບອກຂ້ອຍວ່ານີ້ແຫຼະ ມັນກໍຊິບໍ່ໃຫ້ຢູ່. ຂ້ອຍບອກເລີຍ ເຂົ້າຊື້ມາໃຫ້ ອັນ ບາດນີ້ນະ ບ່າວບອດລາວຊື້ມາແລ້ວເນາະ ມື້ເຊົ້ານີ້ຂ້ອຍເຫັນຢູ່. ໂດຍ ເຊື່ອງໄວ້ ຂ້ອຍເຊື່ອງ ຂ້ອຍບໍ່ໃຫ້. ເຈົ້າເຊື່ອງໄວ້ ຂ້ອຍເຊື່ອງໄວ້ ມາແລ້ວມັນຖາມ ບໍ່ມີເຂົ້າກິນ ຫາກິນໃຜກິນມັນຊະ ເທົ່ານັ້ນແຫຼະ ບໍ່ມີເຂົ້າກິນຊິຢູ່ໄປບໍ່ໄດ້ ໜີແລ້ວເດ້ນີ້ເນາະ. ເອີ ໄປແລ້ວເດ້ ເຂົາໃຫ້ຂ້ອຍຂະຫຍັບອອກໄປແລ້ວເດ້ ຊິຢູ່ບໍ່ໄດ້ ບໍ່ມີເຂົ້າກິນເຂົ້າຫຍັງເລີຍ. ແລ້ວເຂົາກໍຈົກເຂົ້ານີ້ໄປເຊື່ອງຂ້ອຍກິນແລ້ວ ແລ້ວກໍມາແລງເອົາໃຊ້ບາດເອົາ ອັນນີ້ເອງວະ. ຊິໄປບໍ່ໄດ້ ເຮືອນກໍມີ. ເຈົ້າຢູ່ຜູ້ດຽວກັບຢູ່ກັບລາວນີ້ ເຈົ້າວ່າໂຕໃດດີກວ່າກັນ? ຢູ່ຜູ້ດຽວສຳບາຍກວ່າ. ວ່າລາວເຮັດກິນຢູ່ເຈົ້າກິນ ຖ້າລາວຢາກຜູ້ໃດລາວຈັ່ງເຮັດ? ຖ້າຢາກ ຖ້າມັນຢາກຈະເຮັດກິນ ເຮັດກິນເບິດ ກິນເບິດ ຄືເວົ້າອັນນັ້ນ ບໍ່ສ່ຳກີລັນຊ້ຳ. ບັດສຸດທ້າຍມາ ບໍ່ສ່ຳກີລັນຊ້ຳ. ນອນຢ່າງດຽວເນາະ. ກິນບໍ່ຈົ່ງ. ກິນບໍ່ຈົ່ງໃຫ້ເຈົ້າອີກ. ກິນບໍ່ຈົ່ງເຮົາ ເຮົາບໍ່ເວົ້າຄົນໃດ. ເອົ້າ ມື້ນີ້ຂ້ອຍຊິມາຊື້ແນວກິນໃຫ້ເຈົ້າ ຊື້ປາດຸກປາຫຍັງໃຫ້ເຈົ້າໄດ໋ມື້ນີ້. ໂດຍ. ຊື້ມາຂັງໄວ້ໃຫ້ເຈົ້າ. ໂດຍ ໂດຍ. ໃຫ້ເອື້ອຍເຈົ້າມາເຮັດສູ່ກິນໄດ້ບໍ່? ໄດ້ ຂ້ອຍເຮັດກໍໄດ້ ຕົ້ມກໍໄດ້ຢູ່ ຂ້ອຍກໍຈຳບາຍໄດ້ແດ່ແລ້ວ. ເອີ ຮຽນເຮັດເອົາເດີ. ເອີ ຮຽນເຮັດນັ້ນແລ້ວ ຮຽນເຮັດເອງແລ້ວ ນ້ຳຫຍັງອາບໄດ້ເບິດແລ້ວ ທາບາດກໍທາເອງ. ເພາະວ່າມີແມ່ໃຫຍ່ໃຈດີເພິ່ນຝາກເງິນໃຫ້ຂ້ອຍ. ໂດຍ. ຊື້ ເຖິງຊິບໍ່ຫຼວງບໍ່ຫຼາຍກໍພໍໄດ້ຊື້ແນວກິນໃຫ້ເຈົ້າ. ໂດຍ ໂດຍ ຂອບອົກຂອບໃຈນຳຫຼາຍ ຂອບອົກຂອບຄຸນຫຼາຍໆເດີ ແມ່ໃຫຍ່ໃຈບຸນເດີ. ໄຂ່ເນາະ ໄຂ່ກັບປາ. ເອີ ໄຂ່ກໍເອົາ ເອົາແຕ່ ແປ້ງນົວເດມີບໍ່? ມີ. ມີຢູ່. ມີ. ນ້ຳມັນກໍມີ ພໍໄດ້ທອດໄຂ່ຢູ່. ນ້ຳປາຍັງເບິດ ແຕ່ ປາດອກປາແດກຍັງເບິດ. ເກືອ ປານີ້ເອົາຫຼາຍເຕີບບໍ່ ປາເພິ່ນມາຂັງໄວ້ບໍ່? ສຸດແລ້ວແຕ່ເຈົ້າ. ບໍ່ແລ້ວ ຢ້ານມັນເຈົ້າກິນບໍ່ທັນ ບໍ່ເປັນຫຍັງ ຄັນເຮົາຖ່າຍນ້ຳໄດ໋ ຂັງ. ກໍໄດ້ຢູ່ ສຸດແລ້ວແຕ່ເຈົ້າຊິຊື້. ຂ້ອຍຊິຂັງໃສ່ຊາມນີ້ບໍ່? ບໍ່ຢູ່ດອກ ຂັງໃສ່ຊາມ ເປັນບໍ່ໂອ່ງໃຫຍ່. ແລ້ວເຈົ້າຊິໄດ້ນ້ຳອາບໃສ? ໃສ່ນັ້ນເອົາແດ່ ໃສ່ຄຸ. ຮະ? ໃສ່ຄຸ. ນີ້ບໍ່ ຄຸນ້ອຍນີ້ບໍ່? ໃສ່ຄຸນ້ອຍ. ຂັງໄດ້ບໍ່ ມັນນ້ອຍ? ຍັງວ່າແລ້ວ ຊາມບໍ່ມີຊາມເນາະ. ຊາມນີ້ເດ້. ເອີ ໃຫຍ່ຢູ່ໄດ໋ຊາມ. ເອີ ຂັງໃສ່ຊາມກໍໄດ້ຢູ່ ມີອັນອັດເອົາ. ໂຕກແລະອັດ. ເອີ ເອົາກະໂຕກແລະອັດແລ້ວ ຄົກເຕັງເນາະ. ເອີ ໄດ້ຢູ່. ແມ່ນ. ໄດ້ຢູ່. ພຸ້ນແຫຼະ ຂັງໄວ້ຫ້ອງນ້ຳ. ກໍກິນມື້ໂຕມື້ໃດໄປແຫຼະ. ໂອ້ ມື້ໂຕຄະແນນເບິດເນາະ. ມື້ໜຶ່ງກໍ ມື້ລະໂຕໜຶ່ງກໍບໍ່ໄດ້ເບິດ. ໄຂ່ພ້ອມ ຂ້ອຍຊື້ມາໃຫ້. ນີ້ໄຂ່ ໄຂ່ຍັງກິນໄຂ່ແລ້ວບໍ່ໄດ້ກິນປາ ກິນປາບໍ່ໄດ້ກິນໄຂ່ຜູ້ດຽວ. ແມ່ນ. ໃຜບໍ່ໄດ້ມາ. ສົມມຸດວ່າໄຂ່ຈັກມື້ເດີ ແຜງໜຶ່ງສອງແຜງ ສົມມຸດວ່າ ເຈົ້າກິນມື້ແຕ່ສອງໜ່ວຍເທົ່ານັ້ນ ບາງມື້ເຈົ້າກໍກິນລົງກິນວັດ. ບໍ່ຮອດຊ້ຳມື້ສອງໜ່ວຍ. ມື້ລະໜ່ວຍ ບາງຫັ້ນກໍແມ່ນຜູ້ກິນຜູ້ດຽວ. ຄັນຄູ່ຫູເຈົ້ານີ້ ລາວນອນຕື່ນລະກິນ ນອນຕື່ນລະກິນນີ້ ໂອ້ຍ ໂອ້ ບໍ່ໄຫວ ສອງສາມມື້ໄດ໋. ບໍ່ໄຫວ ບໍ່ໄຫວ ນີ້ເອງມັນ ນີ້ເອງມັນ ບໍ່ມີແນວກິນ ບໍ່ມີເຂົ້າ. ໃຜນະ ໃຜເວົ້ານະ? ຫຼານຕູ້ຊໍນະ. ຄົນໃຜ ຫຼານຕູ້ຊໍ? ມັນບໍ່ດີເດ້. ລາວຄືເວົ້າດັງກວ່ານັ້ນຊະ? ເມື່ອຄືນຈົນແຈ້ງ. ລາວໄປຢູ່ໃນຫັ້ນຊະບໍ່ເດ? ໂດຍ ຄືກັນກັບສາມໜຸ່ມເອື້ອຍນ້ອງເຂົາ. ລາວຄືໄປເວົ້າໄວ້ນັ້ນຊະ? ເວົ້າແບບນັ້ນເລີຍ ເມື່ອຄືນຈົນແຈ້ງ. ຢູ່ກັບໃຜນະ? ຜູ້ດຽວ ເວົ້າໄປຜູ້ດຽວ. ເອີ ຄັກແທ້ໆເນາະທ່ານໝໍ ໄດ້ດີຂະໜາດເນາະ. ໄດ້ເຂົ້າພ້ອມມື້ນີ້ເນາະ ບ່າວບອດ ໂດຍ ຈັດໃຫ້. ໂດຍ. ຄືຄະທີແລກກໍວ່າຊິຊື້ເຂົ້າ ແຕ່ວ່າປ່ຽນມາຊື້ແນວກິນຊະ ເພາະວ່າອັນເຂົ້ານະໄດ້ແລ້ວ. ໂດຍ. ຢາໄດ້ທາແລ້ວບໍ່? ທາ. ທາຢູ່ບໍ່? ທາຢູ່. ຂະໜົມບ່າວບອດຊື້ໃຫ້ບໍ່ ຫຼືເອົາມາແຕ່ບ້ານ? ແຕ່ພໍ່ຊິທົນກັບຢາສູບ ເພິ່ນຊື້ມາປະໄວ້ ຢ້ານໃຜມາແລ້ວສູບເດີ ເພິ່ນວ່າ. ເພິ່ນໃຫ້. ເອົາຕົງໆເດີ ບໍ່ແມ່ນວ່າຂ້ອຍເວົ້າວ່າເປັນໄດ໋ທ່ານໝໍເອີຍ. ໂດຍ. ຊັ້ນຂ້ອຍກໍຖ່າຍເອົາລາວແຫຼະ ລຸງຄຳໄສນະ. ໂດຍ. ລາວໜັກກວ່າເຈົ້າອີກ. ເອີ ບໍ່ຕ້ອງຖ່າຍດອກ ບໍ່ຕ້ອງຖ່າຍ ມັນໜີມັນເອງ. ໜັກກວ່າເຈົ້າບ່ອນໃດຮູ້ບໍ່? ເວລາຂ້ອຍ ຖ້າຂ້ອຍເຂົ້າມາລະນອນຢ່າງດຽວ ບອກໃຫ້ເຮັດຫຍັງກໍບໍ່ເຮັດ. ບໍ່ເຮັດ ບໍ່ເຮັດຫຍັງ. ທັງທີ່ເຈົ້າຂອງມາອາໄສຢູ່ບ້ານເຈົ້າ. ກໍຮູ້ຈັກເກັບ ຮູ້ຈັກປັດກວາດດີກວ່າ. ມັນຫົກແລ້ວກໍເສຍ ກໍສົມມຸດວ່າຂ້ອຍຊິພີໄປ ມື້ແລງຂ້ອຍຊິພີນັ່ງໄປຊິເສໄປ ຫຍ້າ ລົກຫຍ້າລົກແຄໄປ. ຂ້ອຍເບິ່ງເຈົ້ານີ້ບໍ່ກ້າເວົ້າກັບລາວ. ບໍ່ກ້າແລ້ວ ຄົນຕົວນັ້ນບໍ່ກ້າເວົ້າ ກ້າເວົ້າ ບໍ່ໄດ້ໝູ່ຊິຊັງເຮົາ. ຄືຂ້ອຍຊື້ໄຂ່ມາ ຊື້ປາມານີ້ ເຈົ້າບໍ່ຢ້ານລາວກິນເບິດບໍ່? ລາວກິນກິໂລໄດ໋ລາວ. ນັ້ນແຫຼະ ເຈົ້າວ່າບໍ່ຢາກ ບໍ່ ນັ້ນແຫຼະ ເຈົ້າວ່າເຮົາ ກິນບໍ່ຈັກຈົ່ງໄດ໋ລາວ. ໄຂ່ອັນນີ້ເອົາເຂົ້າໄວ້ໃນ ບໍ່ເຂົ້າກິນໄຂ່ປາ ເອົາສ່ວນນ້ອຍນີ້ແຫຼະ. ຕົວນ້ອຍ. ເອົາສ່ວນນ້ອຍວ່າ ຊື້ເອົາຫຼາຍກໍຢ້ານໝູ່ກິນນຳ ອັນໜຶ່ງ ອັນສອງວ່າຢ້ານມັນບໍ່ເບິດ ຢ້ານນານເບິດ. ອັນນີ້ມັນຊິຕາຍ. ຂ້ອຍວ່າ ອາດຈະຫ້າຫົກໂຕເນາະ. ອາດຈະຫ້າຫົກໂຕ ພໍໄດ້ກິນມື້ນີ້ ມື້ອື່ນ. ປາທູເດ້ ບໍ່ເອົາ ບໍ່ເອົາ ບໍ່ມີຕູ້ເຢັນໃສ່ ບໍ່ມີຕູ້ເຢັນ. ເອົາປາດຸກມາຂັງໄວ້ຫ້າຫົກໂຕນີ້ກໍພໍແລ້ວ. ມີໄຂ່ກໍຊື້ໄວ້ກິນເທື່ອລະໜ່ວຍ ໄຂ່ເນາະ ເອົາຕົ້ມກິນ. ໝີ່ເດ້ ບໍ່ເອົາ ເອົາ ໝີ່ກັບໄຂ່ແລ້ວກໍແລ້ວ ໝີ່ຫໍ່ໜຶ່ງກັບໄຂ່ໜຶ່ງກໍບໍ່ໄດ້ກິນແລ້ວເຂົ້າ. ໝີ່ຫໍ່ໜຶ່ງ ໄຂ່ໜ່ວຍໜຶ່ງເນາະ. ລວກກິນແລ້ວກໍແລ້ວ. ເບິ່ງກ່ອນເນາະ ເບິ່ງກ່ອນວ່າຊິໄດ້ຫຍັງມາແດ່ພີ່ນ້ອງເນາະ. ໂດຍ ເຮົາໄປເບິ່ງງານຕົວຈິງວ່າເຮົາຊິໄດ້ຫຍັງມາແດ່. ໂດຍ ແຕ່ວ່າມື້ນີ້ເຮົາມາແຈ້ງຂ່າວດີເຈົ້າໄວ້. ໂດຍ ດີໃຈຢູ່ບໍ່ນີ້? ດີໃຈ. ເອົາ ຂອບຄຸນຜູ້ໃຫຍ່ໃຈດີແດ່ຕິ. ຂອບຄຸນເດີແມ່ໃຫຍ່ໃຈດີເດີ ຄວາມເຈັບເຈົ້າຢ່າໄດ້ ຄວາມໄຂ້ເຈົ້າຢ່າມີເດີແມ່ເດີ ໃຫ້ເຈົ້າຢູ່ດີມີແຮງເດີແມ່ເດີ ເບິດທຸກຜູ້ທຸກຄົນ ເບິດຄອບເບິດຄົວເດີແມ່ເດີ ສາທຸ. ກໍຄືແມ່ໃຫຍ່ໃຈດີຜູ້ນີ້ນະ ເພິ່ນເວົ້າທີແລກນະ ຕອນທີ່ເຈົ້າບໍ່ທັນເກີດອຸບັດຕິເຫດນະ ເພິ່ນວ່າ ຖ້າເຈົ້າລຸກໄດ້ໄປເປັນ ເພິ່ນຊິຊື້ລົດຈັກມືສອງໃຫ້ ເພິ່ນວ່າແຕ່ກີ້. ໂດຍ ໂດຍ ເພິ່ນເຄີຍເວົ້າໄດ໋ແຕ່ກີ້ ແລ້ວພະເຈົ້າເກີດອຸບັດຕິເຫດລະໄປບໍ່ເປັນແບບນີ້ນະ. ໂດຍ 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 ເຮົາກໍຄ່ອຍໄປແຫຼະ ຄ່ອຍ ແມ່ນ ຖ້າເບິ່ງບັດແຂງແຮງ ຜູ້ເພິ່ນ ໂດຍ ຊິຄິດເຫັນເຮົາກໍດີໃຈເນາະ. ໂດຍ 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 ວ່າເຈົ້າແຂງແຮງ. ໂດຍ ໄປຫາເລາະສັກຢາຄົນ. ໂດຍ ເຮົາຕ້ອງແຂງແຮງໄດ໋ ເຮົາຕ້ອງເຊົາ ຕ້ອງຝຶກໄປເດີ. ເຈົ້າ ຂ້ອຍເຫັນມື້ນັ້ນເຈົ້າກໍເລີ່ມຍ່າງໄວຂຶ້ນໄດ້ລະ. ຕ້ອງເຊົາ ຕ້ອງເຊົາ ຂ້ອຍຊິວ່າຕ້ອງເຊົານີ້ ມັນບໍ່ໄດ້ອັນນັ້ນ ບໍ່ໄດ້ອັນນັ້ນປານໃດ ບໍ່ໄດ້ໜັກປານໃດ. ແຕ່ກີ້ມັນໜັກ ຄືເຫັນມັນເບົາໄປ ເບົາໄປນະ. ຂ້ອຍເວົ້າຕົງໆເດີທ່ານໝໍເດີ. ໂດຍ ເຈົ້ານະຢູ່ຜູ້ດຽວກໍໄດ້ ຢູ່ຜູ້ດຽວ. ຂ້ອຍບໍ່ໄດ້ເວົ້າວ່າໃຫ້ໄລ່ຜູ້ນັ້ນໜີຜູ້ນີ້ໜີເດີ. ສຳລັບຂ້ອຍແລ້ວນະ ເຈົ້າຢູ່ຜູ້ດຽວກໍໄດ້ ເພາະວ່າເຈົ້າເອງເປັນຄົນໄປຫາເຂົ້າມາສູ່ເຂົາກິນ. ໂດຍ ເຈົ້າບໍ່ໄດ້ອາໄສເຂົາໄດ໋ ສ່ວນມາກ. ໂດຍ ບໍ່ໄດ້ອາໄສ ອາໄສແຕ່ວ່ານອນເປັນຄູ່ ວ່າເຂົາເວົ້າ ແຕ່ບ້ານເວົ້າ ແຕ່ບ້ານເຂົາເວົ້າ ເຂົາໄປຢູ່ເອົາໄປຊັ້ນຫັ້ນເຂົາ ລາວເປັນເປ້ເປັນຮ້ອຍ ເປັນໄປຢູ່ກິນນຳລາວ. ຄືສົມມຸດວ່າເຈົ້ານີ້ ເອົ້າ ເວົ້າຄວາມອັນນັ້ນ ເຈົ້ານີ້ຊັກເສື້ອຊັກແພບໍ່ໄດ້ ເຈົ້າຫິ້ວມືໃຫ້ເອື້ອຍເຈົ້າຊັກກໍຍັງໄດ້. ໄດ້ ເພາະວ່າເຂົາທ່ຽວມາດູຢູ່ໄດ໋ເອື້ອຍເຈົ້າ. ມາຢູ່ ເຂົາກໍບອກຢູ່ ເຂົາກໍມາ ຫັ້ນເດ້ ເບິ່ງຢູ່ ຫັ້ນເດ້ ເຂົາເອົາອັນນັ້ນນີ້ອອກຕາກໃຫ້ເຈົ້າ. ມາແລງນີ້ກະ ມາແລງເຂົາຊິມາກາງມຸ້ງກາງຫຍັງໃຫ້ ເຂົາເຈົ້າຢູ່ຜູ້ດຽວ ເຂົາ ອັນນີ້ເຈົ້າມີຄູ່ມີໝູ່ ຊິບໍ່ເປັນ ເຂົາ. ໂດຍ ໂດຍ ຊື້ປາມາກໍໃຫ້ເຂົາເອົາເມືອປົ່ນນຳເດີ ຄັນເຂົາຢາກໄດ້. ໂດຍ ເບິດແລ້ວ ເຂົາບໍ່ເອົາດອກ ເອື້ອຍເຈົ້ານະ ໃຫ້ເຂົາ ເຂົາບໍ່ເອົາ ເຂົາກໍຈະວ່ານັ້ນນະ ຄະແນນ ຄະແນນເຈົ້າໄດ້ກິນ ຄະແນນໄດ້ກິນ ຄະແນນຄົນໂຊໄດ້ກິນ ເຂົາ. ເຈົ້າກໍພະຍາຍາມເຮັດໃຫ້ຕົວເອງແຂງແຮງ ໄຄແນ່ຢູ່ບໍ່ບາດນະ? ໄຄແລ້ວ ໄຄແລ້ວ ເພິ່ນທານະ ດີໃຈນຳ ດີໃຈນຳ ຢາກຫຸ້ມແລ້ວ ນອນທາງນີ້ກໍໄດ້ແດ່ເລັກນ້ອຍນະ ແຕ່ບໍ່ໄດ້ເຈັບປານໃດແລ້ວ. ຂະໜາດວ່າເຈົ້າອັນເນາະ ມັກນອນຍັງບໍ່ຮາວລຸງຄຳໄສ. ແມ່ນແຫຼະ ລຸງຄຳໄສມັກນອນກວ່າ ມັກນອນມາລະນອນ ລາວນອນແລ້ວບໍ່ ກັນຕອນກາງເວັນກໍໄດ້. ບໍ່ທັນລະນອນເປ ໄຂໂຮງແຮງໂຮງແຮງນີ້ເອົາໄວ້ ເຈົ້າບໍ່ໄວ້. ບໍ່ ຜົມບໍ່ໃຫ້ໄປນອນ ບໍ່ໃຫ້ຜູກເປ ຜູກໃສ່ເສົາລະໂອນ ເສົາເປັນເສົາເຮືອນ ຈັກໜ້ອຍມັນຫັກເຮັດໃດ. ມັນເປຊິຂາດລະ ດຽວນີ້ຢາເພິ່ນວ່າ ຈັ່ງນັ້ນກໍຊິບໍ່ເຫັນຫຍັງດອກ ສາດກໍຊິເອົາໄວ້ແລ້ວບາດນີ້. ບໍ່ດອກ ແລ້ວແຕ່ເຈົ້າຕັດສິນໃຈເດີນະ. ຊາຂ້ອຍເບິ່ງວ່າລາວນະ ຖ້າຖາມກິນນຳເຈົ້າ ເວລາເຈົ້າມາແຕ່ວັດ. ອັນນີ້ຄືກັນ ມັນຖາມກິນເຊົ້ານີ້ ເຮັດກິນຫຍັງຢູ່ ບໍ່ມີໄດ໋. ລາວຖາມເຈົ້າບໍ່? ເຂົ້າກໍບໍ່ມີ ບໍ່ໜຶ້ງອີກ ເຂົ້ານະມັນໜີ ມັນເຄີຍກິນເອງ. ເຈົ້າຊິໄປກິນຢູ່ວັດບໍ່? ກິນຢູ່ ເພິ່ນວ່າໃຫ້ລົງກິນຢູ່ວັດ ຖ້າມັນໜີເຂົາ. ແມ່ນຢູ່ ວ່າຕ້ອງມີນ້ຳໃຈລະ ໝູ່ລະມີຫວັງກິນຢູ່ທີ່ແທ້ນະພີ່ນ້ອງ. ຄືແບບນີ້ ເວລາບໍ່ມີກິນແບບນີ້ ມາກິນນຳລູກນຳເຕົ້າລະເດ້ເນາະ. ແນວນັ້ນແຫຼະ ໄປແບບນັ້ນແຫຼະ ເຮົາໄປກິນໃສອະ ກິນ ກິນຢູ່ວັດ. ເພິ່ນມາເຂົ້ານະ ມາຫຼາຍບໍ່? ມາລະມາຫຼາຍ ເຂົາຈະມາຫຼາຍໆ ເຂົ້າມາສອງຖ້ວຍນີ້ກໍ ຂ້ອຍກິນກໍບໍ່ເບິດຮອດຖ້ວຍນະ. ບໍ່ເບິດ ບໍ່ເບິດ ສອງຄົນນະຖ້ວຍໜຶ່ງ. ມັນເປັນເຂົ້າເຢັນ. ມາຈັກຖ້ວຍອະ? ສອງຖ້ວຍ ບໍ່ໃຫ້ມາ ບາດນີ້ຫັ້ນ ສ່ຽງໄວ້ ບໍ່ໃຫ້ກິນ ເວົ້າຕົງ ເວົ້າແຈ້ງ ບໍ່ ເຮົາບໍ່ມີເອົາໃສ ຢ່າ ໝູ່ຊິເອົາມາໃຫ້ເຮົາກິນບໍ່ເນາະ? ແລ້ວ ນັບແຕ່ຜັກເສັ້ນໜຶ່ງ ເຮົາບໍ່ຫາມາແລ້ວກໍແລ້ວ. ສານຂອງ ຂ້ອຍຕະກີ້ຂ້ອຍວ່າ ໂອ້ ສານຂອງນະ ໃຫ້ເຂົາເບົາລີກຜູ້ລະໜ່ວຍ ຜູ້ລະໜ່ວຍກໍໄດ້ແລ້ວ 10,000 20,000 ແຕ່ວ່າພໍໄດ້ຊື້ຢູ່ຊື້ກິນ. ຂ້ອຍຖາມຢູ່ມື້ນັ້ນນະ ວ່າຂາຍເທົ່າໃດອັນນັ້ນນະ ແລ້ວວ່າ 100 ຫຼຽນ ເວົ້າຄືບໍ່ຢາກຂາຍ. ເວົ້າ ມັນເວົ້າໃຫຍ່ ເວົ້ານັ້ນ ເວົ້າຄື ບໍ່ເປັນ ເວົ້າຄືເລີດເລີນີ້ນະ ໃຜໄປຊື້ຂອງ 100 ຫຼຽນ. ບໍ່ເປັນ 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 ເບິ່ງແລ້ວບໍ່ເປັນ. ຂ້ອຍຊື້ນຳລຸງຂ້ອຍຢ່າງເກັ່ງກໍ 40-50 ຂອງເນາະ ຂອງນ້ອຍຊ່ຳນະ. ເພາະວ່ານັ້ນໄດ໋ ມັນກໍຕ້ອງເວົ້າສົມມາພາຄວນ. ອັນນີ້ມາຂໍຢູ່ນຳ ວ່າຢູ່ສອງສາມມື້ ອັນນີ້ເປັນເດືອນເປັນຫຍັງກໍຍັງບໍ່ໄປ ແລ້ວກໍຄ່ອຍເປັນໄປແລ້ວ ບໍ່ໄດ້ຈະໃຫ້ຢູ່ປານໃດແລ້ວ ໝູ່ຂໍຢູ່ແຕ່ທຳອິດ ຂ້ອຍກໍໄດ້ຍິນເນາະ ມາຂໍຢູ່ຈັກສອງສາມມື້. ແລ້ວລາວສານແລ້ວ ລາວເອົາໄປໃສຫາຂອງ? ບໍ່ເຫັນ. ໃສວ່າບໍ່ມີພີ່ນ້ອງ ລາວເອົາໄປໃຫ້ໃຜ? ແນ່ ນັ້ນແຫຼະ ລາວວ່າໄປໃຫ້ລູກໃຫ້ເຕົ້າລາວ ເມືອລ້ຽງງົວ. ງົວໃຜລະ? ງົວລາວແຫຼະ. ຫັ້ນ ຕົວະ ລາວຕົວະ ມາຕົວະຢູ່. ຕົວະເພື່ອກິນເຂົ້າເຈົ້ານີ້ບໍ? ຕົວະເພື່ອກິນເຂົ້າ ເພິ່ນວ່າ ຢ້ານວ່າມາກິນອາຫານການກິນມີຫຼາຍນະ ເພິ່ນຄິດວ່າແນວນັ້ນ ຕາມເບິ່ງເລີຍແນວໃດ. ເບິດຕິ ແນວນັ້ນ FC ກໍຄືເພິ່ນວ່າແຫຼະພີ່ນ້ອງເນາະ ບໍ່ໄຫວແລ້ວເພິ່ນວ່າ ຊື້ໃຫ້ກໍຊື້ບໍ່ໄຫວແລ້ວແບບນີ້ເພິ່ນວ່າ ຜູ້ກິນ ຜູ້ບໍ່ໄດ້ເປັນຫຍັງກໍມານອນກິນ ບໍ່ຈັກໄປຫາກ້ານຫາເຍືອງເພິ່ນວ່າ. ແມ່ນແຫຼະ ເຮົາກໍບໍ່ໄດ້ເປັນໄປໃສເນາະ ເປັນຫຍັງເປັນ ມາເຮັດຫຍັງບໍ່ໄດ້ ໝູ່ກໍໄປໄດ້ມາໄດ້ ຄ່ຳມາກັບໂຄປັບ ລິບເຂົ້າໄປ ຄ່ຳມາກັບໂຄປັບ ລິບເຂົ້າໄປ ຈັກໄປໃສ ເດັກເດີນເຂົ້າມາ. ວັນນີ້ລະໄປແຕ່ເຊົ້າ ເພິ່ນຍັງບໍ່ເຫັນຫາດ ໃສຊິຕົ້ມນ້ຳຕົ້ມໃນໃຫ້ເຈົ້າ ບໍ່ມີ ຊິເອົາເຄື່ອງອອກຊັກ ບໍ່ມີ ມາມີຖາມ ມີກິນຫຍັງ? ຂ້ອຍບອກໃຫ້ຊັກອັນນັ້ນ ຊັກບໍ່? ຮະ? ສວຍມ້ອຍເລີຍບໍ? ແລ້ວເລີຍ. ຂ້ອຍບອກຊັກບ່ອນນອນແດ່ ຂ້ອຍເວົ້າຫັ້ນນະ. ບໍ່ ບໍ່ຊັກເລີຍ. ໂຢ ຄັນຂ້ອຍຄ້ານປານນີ້ ຂ້ອຍບໍ່ໃຫ້ຢູ່ເຮືອນຂ້ອຍ. ຂ້ອຍເວົ້າອີ່ຫຼີໂລດ ແລ້ວນີ້ກໍຊິຫ້ອມນັ້ນແຫຼະ ມັນຕ້ອງໜີມັນເອງ ບໍ່ມີເຂົ້າກິນ. ບ່ອນນອນບ່ອນຢູ່ບໍ່ເຄີຍຊັກຈັກເທື່ອ ມາຢູ່ເປັນສອງສາມເດືອນແລ້ວນະ 2 ເດືອນ. ເຮົາຍັງວ່າເຮັດຫຍັງບໍ່ໄດ້ ກໍເບິ່ງກວ່າ. ຄັນມີໄຂ່ນີ້ກິນເນາະ ໝີ່ກໍສອງຫໍ່ບໍ່ເພິ່ນກິນ? ເອີ ສອງຫໍ່. ໄຂ່ພ້ອມບໍ່? ໄຂ່ກໍສອງໜ່ວຍຫຼືສາມ ທັບໃສ່ໄດ໋. ມັນກໍເບິດແລ້ວເນາະ ຜົມບໍ່ວ່າ. ບໍ່ຫາຮອດເອົາແມ່ຕູ້ສໍເນາະ. ເຂົ້າກິນໜີມັນເອງ. ໜີບໍ່ມີເຂົ້າກິນບໍ່ ເຈົ້າວ່າຈັ່ງນີ້? ບໍ່ມີເຂົ້າກິນເດ້ ບໍ່ມີເຂົ້າກິນ ບໍ່ມີແນວກິນເດ້. ຢູ່ບໍ່ໄດ້ ຢູ່ບໍ່ໄດ້ ເພິ່ນ ຂ້ອຍໄປກິນຢູ່ເຂົ້າຢູ່ບ້ານ. ເພິ່ນບັດບໍ່ກ້າໄປກິນ. ເພິ່ນບໍ່ກ້າໄປກິນ ໃຫ້ຂ້ອຍເອົາມາໃຫ້ ຂ້ອຍບໍ່ເອົາ. ຫຼວງພໍ່ເພິ່ນວ່າບໍ່ນັ້ນບໍ່ ເພິ່ນວ່າ. ຫຼວງພໍ່ເພິ່ນບໍ່ຕ້ອງເອົາຂຶ້ນດອກ ກິນແນວນີ້ລະຢ່າ ຄັນເຈົ້າເອົາຂຶ້ນຂ້ອຍບໍ່ໃຫ້ກິນໄດ໋ ເພິ່ນເວົ້ານະ ກິນນັ້ນລະຢ່າ. ມື້ນີ້ກະ ເພິ່ນກໍເບິ່ງເຫັນຄືກັນວ່າໃຜນອນຖ້າກິນ. ໂດຍ ກິນເຂົ້າກັບອັນນັ້ນ ກິນເຂົ້າກັບປາ ປາແດ່ ເຂົ້າປຸ້ນແດ່. ດຽວມາແລ້ວຂ້ອຍຊິຂັງໄວ້ໃຫ້ ຂ້ອຍຊື້ປາມາແລ້ວ ຊິໄປຫາເບິ່ງຢູ່ໂພນສະຫວ່າງນະ. ໂດຍ. ຄັນອັນ ສົມມຸດໄປຫາປາ ປາບໍ່ມີກໍຂ້ອຍຊິຕິດໄວ້ກ່ອນ ປາ ຂ້ອຍຊິຊື້ແຕ່ໄຂ່. ໂດຍ ເດີ ໂດຍ. ບັດເຮົາມາແລ້ວເຮົາຊິຊື້ບັນເດື່ອມາເລີຍ. ໂດຍ. ຄັນຊິຊື້ບັນເດື່ອມາເລີຍ ບັດຂ້ອຍຢ້ານເຈົ້າບໍ່ຢູ່ຫັ້ນນະ. ໂດຍ ເທື່ອບໍ່ເຫັນ ເທື່ອເຈົ້າໄປຫຼິ້ນບ້ານໃນບ້ານຫຍັງບໍ່ເຫັນແລ້ວກະແລ້ວແຫຼະເນາະ. ຕ້ອງລອບຄອບ. ມີໄຂ່ກໍກິນຊຸມນີ້ແລ້ວກະນັ້ນໄປດົນໆເນາະ. ປາ ຂ້ອຍບໍ່ເຝົ້າຄວັກ ປາລາງເທື່ອຂ້ອຍກໍຕິດໄວ້ກ່ອນ. ມື້ໜ້າຂ້ອຍກໍຈຶ່ງຊື້ມາ. ເພາະເຂົ້າຂ້ອຍບໍ່ໄດ້ມາ ຂ້ອຍບໍ່ມາ ເຂົ້າແລ້ວມັນໜີ ຂ້ອຍຈັ່ງຊິມາກິນ. ຖ່າຍລຸງຄຳໄຊນີ້ກ່ອນບໍ? ຊິມາ ຂ້ອຍອັດໄປໝົດເລີຍ ກະແຈກໍໂຍມຂ້ອຍຕະກີ້ເອົາໃຫ້ລາວ ໂລກະແຈມັນຂ້ອຍບໍ່ໃຫ້ ຕະຄາໂຕຢ່າງນີ້ເຮ ບໍ່ເຮັດຢ່າງມັນໄປໃສ ທໍ່ຢ່າງອັນຊິວໆນີ້ ຂ້ອຍມັດໄວ້ຢູ່ຮ້ານ ຂ້ອຍເບິ່ງພຸ້ນ. ບ່ອນໃດລະ? ເດ້ ບ່ອນຂ້ອຍມັດໄວ້ເດ້ ເຫັນບໍ່ເຊືອກ? ເອີ ປູລະມັດໄວ້ ທໍ່ຂຽວໆ ທໍ່ນ້ຳຫັ້ນນະ. ມັນໄປໃສດຽວນີ້? ແນ່ ມັນບໍ່ເຫັນຢູ່. ຫຶ ຢ່າເທາະ ເທົ່າໃດກັນເນາະ. ເຮົາບໍ່ເວົ້າ ແຕ່ວ່າມັນເປັນໃສ່ຮ້າຍກັນ. ເອີ ຢ່າ ຢ່າ ຈະໄປໄດ້ໄປ. ເບິ່ງໃນທໍ່ນີ້ອີກຊິເສຍ. ໃສ? ທໍ່ ບໍ່ບອດມາແມ່ນມາ ບໍ່ບອດມາໄວ້ຢູ່ເຮືອນ. ຕັດມາໄວ້ຢູ່ເຮືອນພຸ້ນເນາະ. ເອົາມາໄວ້ຢູ່ເຮືອນ ເພິ່ນມີເອົາມາ. ຄັນມີວຽກເຮັດຈັ່ງມາ. ເອົາມາ ບໍ່ມີວຽກເຮັດປະຫັ້ນນີ້. ຂ້ອຍ ແຕ່ຂ້ອຍມີແນວໃຊ້ລະໃຫ້ເຂົາໃຊ້ເນາະ. ໃຊ້ ເອົາໄວ້ເລີຍກໍບໍ່ໄດ້ໃຊ້ ດີກວ່າຜູ້ຊິເອົາ ຂ້ອຍວ່າ. ໃຜວ່າໂຈນເອົາເບາະ? ນີ້ເຮົາປົກປັກຮັກສາເບິ່ງແຍງເຮືອນຊານເຮົາ. ໂຄມໃຜນີ້? ໂຄມຂ້ອຍ. ບໍ່ແມ່ນໂຄມລາວບໍ? ບໍ່ໄດ້ ລາວບໍ່ໄດ້ມີຫຍັງໄດ້. ສາດກໍສາດເຈົ້າບໍ່ນີ້? ສາດຂ້ອຍນີ້ ເອົາມາປົກໂຮມຂ້ອຍ ສາດຂ້ອຍ ຖອກມຸ້ງ ມັນຊິໄງ. ຍັງບໍ່ນັ້ນຢູ່ເນາະ. ໂອ້ຍ ເຮັດໄປ. ເຈົ້າບໍ່ໄດ້ອຸກບໍ່ ຄັນລາວໜີປາກໍໄດ້? ບໍ່ອຸກແລ້ວ ແຮງສະບາຍ. ຊື່ນກວ່ານີ້ ຢູ່ບໍ່ໄດ້ຊື່ນກວ່ານີ້. ອັນນີ້ມັນຮັກສາເຄື່ອງເຮົາຍາກ ຮັກສາແລ້ວຈັກໝູ່ຊິວ່າໃດ. ບັດນີ້ແຫຼະ ອັນນັ້ນບໍ່ເທແລ້ວ ບັດນີ້ຊິເວົ້າກໍເວົ້າບໍ່ໄດ້. ເອົາ ຢ່າເວົ້າ ຢ່າເວົ້າ ຈັກໜ້ອຍມັນຊິຜິດກັນ. ແລ້ວຢ່າ ເຮົາບໍ່ໄດ້ມີຫຼັກຖານ ຫຼັກຖານນະ. ເຮົາບໍ່ເວົ້າຫຍັງ. ມັນເຫັນມາແລ້ວເດ້. ເພິ່ນໝູ່ໄດ້ແລ້ວ ໝູ່ໃຫ້ເຮົາກິນນຳ ບັດເຮົາໄດ້ແລ້ວ ໝູ່ກິນນຳເຮົາຫັ້ນນະ. ເພິ່ນລັກກິນຜູ້ດຽວບໍ? ອ້າວ ປາກະປ໋ອງມື້ນັ້ນຫ້າກັບ ຊິເລົ່າຄວາມຈິງໄດ໋ນີ້. ລູກໃພ້ເພິ່ນເອົາມາໃຫ້ຮອດພີ້ຮອດເຮືອນ ເອົາໜໍ່ໄມ້ກິນ ກິນໜໍ່ໄມ້. ວັນນີ້ລູກກໍສີ່ປ໋ອງນັ້ນລະ ເພິ່ນເອົາມາໃຫ້ລູກເພິ່ນປ໋ອງນີ້ລະ ເອົາໄວ້ນີ້. ວັນນັ້ນລະຂ້ອຍຖາມ ໃສປາກະປ໋ອງເອົາມາກິນແມ່ ວ່າໝາເອົາໄປກິນແດ່ ໝາໃສຊິເຄີຍກິນປາກະປ໋ອງ ມັນເປັນໄປ. ໝາໃສຊິກິນປາກະປ໋ອງໄດ້? ມັນຊິຄາບໄດ້ບໍ່? ມັນເປັນຄົນ ມັນຊິໄຂ່ເປັນ. ນັ້ນລະ ແຕ່ວ່າມັນຮູ້ຈັກມັນເຫັນລາຍ ຂີ້ຖີ່ນະເນາະ. ບໍ່ແມ່ນຂີ້ຖີ່ ຮູ້ຈັກເຫັນລາຍມັນ ວັນນີ້ນະ ບໍ່ເວົ້າຫຍັງໃຜ. ປາກະປ໋ອງເຈົ້າຢາກໃຊ່ບໍ່ ປາກະປ໋ອງ? ບໍ່ ກໍບໍ່ໄດ້ຢາກ. ຊິຊື້ໄວ້ ຊິຊື້ມາໃຫ້ນະ. ກໍບໍ່ໄດ້ຢາກ ມັນບໍ່ຄື. ເຈົ້າເວົ້າລອງເບິ່ງຊື່. ມັນເວົ້າລອງເບິ່ງແລ້ວ ແຕ່ເກົ່າເຈົ້າຄືບໍ່ກິນຊີ້ດອກ. ຄົງເຫັນແລ້ວເດ້ ຄົງເຫັນແລ້ວ. ແຕ່ເກົ່າບໍ່ໄດ້ກິນປາກະປ໋ອງໄດ໋ພີ່ນ້ອງ ທ່ານໝໍນະ. ກໍເລີຍຖາມ ເວົ້າລອງເບິ່ງ. ທີ່ເຈົ້າ ເອົ້າ ກໍຖືວ່າດຽວຂ້ອຍຊິອອກໄປຫາຊື້ເຄື່ອງກ່ອນບັດນີ້. ໂດຍ. ເຈົ້າຈະໄປໃສເດີ? ຢູ່ເຮືອນນັ້ນແຫຼະ ບໍ່ໄດ້ໄປໃສດອກ. ຢູ່ເຮືອນ ແມ່ໃຫຍ່ໃຈດີເພິ່ນໃຫ້ຂ້ອຍມາຊື້ໃຫ້. ໂດຍ. ວານນີ້ເປັນຝົນຕົກ. ໂດຍ. ເນາະ. ໂດຍ. ຂ້ອຍກໍໄປດຳນາ ໄປຕ່າງເມືອງແດ່ວານນີ້ ກໍເລີຍມາ ໂດຍ ບໍ່ທັນ ມາບັດຄ່ຳ ວ່າຊິມາພັດຝົນພັດຍິບແດ່ ໜາວພ້ອມ. ໂດຍ. ເນາະພີ່ນ້ອງ ຈັ່ງໃດກໍສະບາຍດີທ່ານໝໍ. ສະບາຍດີ. ນີ້ລະພີ່ນ້ອງເອີຍເນາະ ຄືເບົາອີ່ຫຼີເວົ້າຫັ້ນລະ ທ່ານໝໍຢູ່ຜູ້ດຽວດີກວ່າ ຄັນຊິຢູ່ແບບນີ້ ຢູ່ແບບບໍ່ໄດ້ມີປະໂຫຍດເລີຍ ຄືຢູ່ແບບນັ້ນຊື່ໆນະ. ໃຜເອົາຜັກມານະ? ໃສ? ນັ້ນລະ. ເຈົ້າ ສົງໄສແລ້ວວ່າ ລາວໜີລາວເອງ. ແມ່ນພີ່ນ້ອງເນາະ. ຈັ່ງໃດກໍທາງຄລິບນີ້ເບົາອີ່ຫຼີຊິຂໍຕົວກ່ອນພີ່ນ້ອງ ຊິໄປຊື້ເຄື່ອງມາໃຫ້ທ່ານໝໍກ່ອນ. ຕ້ອງຂໍຂອບບຸນຂອບຄຸນເດີ ທາງແມ່ໃຈດີຈາກຕ່າງປະເທດເນາະ ເພິ່ນກໍບໍ່ໄດ້ລ່ຳໄດ້ລວຍດອກ ແຕ່ວ່າເພິ່ນຢາກຊ່ວຍ ເພິ່ນວ່າເນາະ. ກໍຂໍຂອບບຸນຂອບຄຸນເພິ່ນຫຼາຍໆເນາະ. ຈັ່ງໃດກໍຢູ່ດີມີແຮງ ເບົາອີ່ຫຼີກໍຊິຂໍຕົວກ່ອນເດີ ສະບາຍດີ.